ອນນີ້ຕີ 5:40 ນາທີພີ່ນ້ອງ ຝົນຫາກະຕົກເນາະ ຫາກະຕົກຕອນນີ້ພີ່ນ້ອງ. ໂອ້ຍ ຕື່ນມາພໍດີຝົນຕົກເລີຍ ບໍ່ແຮງດອກ ປອກໆແປກໆ ປອກໆແປກໆເນາະ. ມື້ນີ້ເປັນມື້ແລກເນາະ ບອຍຊິໄປດຳນາພີ່ນ້ອງເນາະ ວັນແລກຂອງເຮົາເນາະ ດຳນາ ຕື່ນແຕ່ເຊົ້າມື້ນີ້ ນາສອງສາມໄຮ່ພີ່ນ້ອງ ປະມານນີ້ເນາະ ອັນແນມຊິໄດ້ນ້ຳ. ສະບາຍດີເດີພີ່ນ້ອງ ສະບາຍດີເບິດສູ່ຜູ້ສູ່ຄົນເນາະ ສະບາຍດີຍາມເຊົ້າໆ. ດຽວຊິພາອອກນາເນາະ ໄປເກືອໝູ ແລ້ວກໍຊິພາທຸກຄົນເບິ່ງບັນຍາກາດຍາມເຊົ້າເນາະ. ບັນຍາກາດຍາມເຊົ້າພີ່ນ້ອງເນາະ ຊ່ວງຕີ 5 ເຄິ່ງ ຕີ 5:40 ຝົນຕົກປ່ອຍໆຢູ່ດຽວນີ້ພີ່ນ້ອງ. ນາຂ້າງໆເຂົາເຈົ້າແລ້ວແລ້ວນີ້ ແຕ່ວ່ານາດຳຂ້າງໆນີ້ກໍເຈົ້າດຳເອົາພີ່ນ້ອງ ຍັງບໍ່ໄດ້ໄຖຫຸ່ນຢູ່ ດິນແຂງ. ແຕ່ວ່ານາທາງເບື້ອງໃນນະ ເຂົາເຈົ້າຫວ່ານຢູ່ເນາະພີ່ນ້ອງ ຂຽວ. ໜາວເລີຍບັດນີ້ ອາຊີບບອຍພີ່ນ້ອງ ອອກເກືອໝູຄູ່ມື້ ກ່ອນຊິລົງນາ ຫຼືເຮັດວຽກຫຍັງກໍຕ້ອງໄປເກືອໝູເດິກໆເນາະ ຄັນຊິໄປໃສແຕ່ເຊົ້າກໍຕ້ອງຕື່ນແຕ່ເດິກໆໄປເກືອໝູ. ໄລຟ໌ສົດມື້ຄືນນີ້ກະຖືວ່າໄດ້ເງິນຊ່ອຍມີເງິນຢູ່ພີ່ນ້ອງເນາະ. ແລ້ວບອຍຊິມາສະຫຼຸບເນາະວ່າໄດ້ເທົ່າໃດເນາະ. ແຕ່ວ່າຢາກຂອບຄຸນເນາະ ເອື້ອຍອ້າຍເບິດສູ່ຜູ້ສູ່ຄົນເດີ ທີ່ເຂົ້າມາເບິ່ງໄລຟ໌ສົດມື້ຄືນນີ້ເນາະ ແລ້ວກໍມາຊ່ອຍສົມທົບເງິນໄປໃຫ້ຄ່າຮັກສານາງມີເງິນເດີພີ່ນ້ອງເນາະ. ຖືວ່າເປັນບຸນເປັນກຸສົນເດີເນາະ ຊ່ອຍນາງມີເງິນຄັ້ງນີ້ກໍຖືວ່າ FC ມີເງິນຫຼາຍເຕີບເນາະພີ່ນ້ອງ. ເອື້ອຍອ້າຍຜູ້ຮັກໝາຮັກສັດນີ້ກໍຫຼາຍເຕີບເນາະ ຖືວ່າເປັນບຸນຂອງນາງມີເງິນເອງຫັ້ນແຫຼະພີ່ນ້ອງເນາະ. ຖ້າລຸ້ນວ່າມື້ນີ້ຝົນຊິຕົກແຮງບໍ່ພີ່ນ້ອງ. ນີ້ກຳລັງຕຽມກັບເຂົ້າເຊົ້າຢູ່ ມາຮອດປຸບລູກໆຂ້ອຍກໍຮ້ອງຫາແລ້ວໄດ໋ພີ່ນ້ອງ ຂຶ້ນຢືນຖ້າກິນຮຳລອງຊ່ອງລອງຊ່ອງ. ອັນນີ້ທາງດ້ານໝູ ໝູໄດ້ລູກໃໝ່ພີ່ນ້ອງ ນີ້ ຄືເພິ່ນຊິອອກມານອນທາງໜ້ານີ້ ເວລາກິນນົມແລ້ວຊິອອກມານອນນີ້ ບອຍສອນເອົາ ເພື່ອບໍ່ໃຫ້ແມ່ຢຽບເດ້ ກິນນົມແລ້ວລະອອກມານອນນີ້ ຈັ່ງຊີ້ນະ ປະມານນີ້ພີ່ນ້ອງ. ໝູກະຍັງອີກປະມານ 10 ມື້ພີ່ນ້ອງ ຈັ່ງຊິໄດ້ຂາຍ 10 ກວ່າມື້ເນາະ ປະມານ 10 ກວ່າມື້. ນີ້ແຫຼະສາເຫດທີ່ບອຍບໍ່ມີເງິນເລີຍເນາະ ກໍຄືເລື່ອງການຂຸນໝູແຫຼະພີ່ນ້ອງ. ຈັ່ງວ່າໄດ້ໄລຟ໌ສົດມື້ຄືນ ບອຍນອນຄິດເບິດຄືນເດີ ນອນຄິດຄືນໜຶ່ງ ແລ້ວພໍດີພີ່ເພິ່ນ ເອື້ອຍອ້າຍເພິ່ນມາເມັ້ນບອກວ່າໃຫ້ໄລຟ໌ສົດຫັ້ນລະ ບອຍຍັງນອນຄິດຢູ່ເດ້ ແລ້ວຈັ່ງວ່າມາຖາມອັນທຸກຄົນມື້ວານນີ້ເດ້ ວ່າໄລຟ໌ສົດດີບໍ່ນີ້ພີ່ນ້ອງ ເພາະວ່າ ກໍເລີຍໄລຟ໌ສົດນະພີ່ນ້ອງເນາະ. ຕອນນີ້ບອຍທີ່ຕ້ອງຊື້ເງິນນະ ບໍ່ແມ່ນໜ້ອຍເນາະ ຮຳແຕ່ລະເດືອນນີ້ກໍປະມານ 3-4 ພັນ ປະມານນີ້ ຮຳກໍເບິດແລ້ວເດ້ ນີ້ ບໍ່ແມ່ນວ່າເວົ້າດອກພີ່ນ້ອງ ຄັນບອຍບໍ່ມີອີ່ຫຼີ ບອຍ ຄັນບອຍມີບອຍບໍ່ເວົ້າເນາະ ສຸດໆແລ້ວ ຕັ້ງແຕ່ຖ່າຍຄລິບມາບໍ່ເຄີຍຂໍໃຫ້ພີ່ນ້ອງຊ່ອຍເລື່ອງເງິນຈັກເທື່ອເນາະ. ນີ້ເປັນຄັ້ງແລກ ກໍຄືຊ່ອຍນາງມີເງິນເນາະ ບໍ່ໄດ້ຊ່ອຍໂຕບອຍເນາະ. ຮຳນີ້ເບິດແລ້ວ ຊອບດຽວນີ້ຊິໄດ້ໄປຊື້ອີກ ແລ້ວກະນົມມະລິດກະເບິດເນາະ ແລ້ວກະຫົວອາຫານກະ ເງິນເດືອນອອກມາກະຊື້ຫົວອາຫານເບິດແລ້ວພີ່ນ້ອງເນາະ ແລ້ວເຮົາກະບໍ່ໄດ້ມີເງິນເກັບແບບຫຼວງຫຼາຍເນາະ ບໍ່ກະຕາມທີ່ເຫັນນັ້ນພີ່ນ້ອງເນາະ. ຈັ່ງໃດກໍຂໍໂທດຂໍອະໄພອັນເອື້ອຍອ້າຍເບິດສູ່ຜູ້ສູ່ຄົນເດີເນາະ ທີ່ເຮັດໃຫ້ແບບເດືອດຮ້ອນໄປຮອດເນາະ. ບໍ່ຮູ້ຊິຂອບຄຸນຈັ່ງໃດເລີຍພີ່ນ້ອງເນາະ ກໍຖືວ່າເປັນບຸນນາງມີເງິນເອງເນາະພີ່ນ້ອງ ບຸນຂອງເພິ່ນເອງແຫຼະພີ່ນ້ອງ ເງິນທີ່ອ້າຍຊ່ອຍມາຊິໄດ້ເທົ່າໃດກໍຂຶ້ນຢູ່ກັບບຸນນາງອີກທີເນາະ ແຕ່ວ່າສ່ວນທີ່ເຫຼືອບອຍດຽວຊິອອກເອງເບິດເນາະ ສ່ວນທີ່ເຫຼືອພີ່ນ້ອງ ຖືວ່າທຸກຄົນກໍເຕັມທີ່ເນາະ. FC ນາງມີເງິນກໍຫຼາຍເນາະພີ່ນ້ອງ ຄົນເຂົາເຈົ້າຮັກສັດກໍຫຼາຍຄືກັນກັບເຮົາເນາະ. ຄັນຊິປະເງິນບໍ່ມີ ຫາກພາໄປຫາໝໍພີ່ນ້ອງ ແຕ່ວ່າເຮັດແນວໃດເນາະ ຄັນຊິປະເພິ່ນເປັນແນວນັ້ນ ຄືຊິວ່າໜ້າຊິບໍ່ລອດເນາະ ຄິດວ່ານາງມີເງິນຄືຊິບໍ່ລອດຄັນປະໄວ້ ເພາະວ່າລູກເນົ່າແລ້ວ ກຳລັງເລີ່ມເນົ່າໃນທ້ອງ. ນີ້ໄປເກືອປາ ແລ້ວກະເກືອເປັດເນາະພີ່ນ້ອງ ແລ້ວກະຊິເມືອຕຽມເຄື່ອງຕຽມຂອງມາດຳນາເນາະ ໄຖນາຖ້າ. ເຂົ້າມາເກືອປາພີ່ນ້ອງ ສວຍໄວໆ ແຕ່ຍາມນີ້ນະ ຂະໜາດຕື່ນແຕ່ຕີ 5:40 ເດ້ ເຮັດວຽກບໍ່ແລ້ວຊ້ຳ ວ່າຊິຕື່ນຕີ 5 ລຸກບໍ່ໄດ້ ອີ່ແມ່ປຸກຕີ 5 ເຄິ່ງ ແມ່ນຕື່ນຕີ 5 ນີ້ພໍດີ ຕີ 4 ພຸ້ນຊະ. ວ່າຍາມດຳນາອີ່ຫຼີກໍຈັ່ງຊິຕື່ນຕີ 4 ພີ່ນ້ອງ ເພາະວ່າໝູມັນຫຼາຍໂຕ ກໍຊິເກືອແລ້ວ ຊິກວດຂີ້ໝູແລ້ວ ແຕ່ອີ່ແມ່ລາວອອກມາແລ້ວ. ມີ FC ເພິ່ນເມັ້ນວ່າ ບອຍເຮັດນານີ້ບໍ່ຢາກເມື່ອຍບໍ່ຍາກ ລາວວ່າ ເຮັດແບບບໍ່ຕ້ອງຟ້າວ. ແມ່ນຢູ່ພີ່ນ້ອງ ເຮົາເຮັດແບບ ບອຍເຮັດນາຢູ່ບ້ານກໍບໍ່ໄດ້ຟ້າວເດ້ ດຳໄປເລື້ອຍໆ ເຮັດໄປເລື້ອຍໆເນາະ ແຕ່ວ່າມັນຫຼາຍຄົນພີ່ນ້ອງເນາະ ເຈົ້າກໍຟ້າວຢາກແລ້ວ ໄປເຮັດວຽກຢ່າງອື່ນຈັ່ງຊີ້ເດ້ ເຮົາເຮັດວຽກຫຼາຍແນວນີ້ ຄືແຕ່ລະຄົນໃນຄອບຄົວກໍບໍ່ມີໃຜແບບຊິແລ້ວນາແລ້ວຢູ່ຊື່ໆເດ້ພີ່ນ້ອງ ເຂົາເຈົ້າກໍມີວຽກມີງານແບບປະຈຳເນາະ ຫາເງິນ. ນານີ້ຄືເຮັດນາໄວ້ກິນເຂົ້າຊື່ໆ ບໍ່ໄດ້ເຮັດນາໄວ້ຂາຍເນາະ. ເບິ່ງນີ້ ມັນຂຶ້ນມາເປັນແພເລີຍພີ່ນ້ອງ. ປາຕະພຽນ ດຽວຊິພາໄປສ່ອງເບິ່ງ ມັນຄືຂຶ້ນມາເປັນແພຫາອອກຊີເຈນນີ້. ໂອ້ ມັນຂຶ້ນມາເປັນແພເນາະ. ຍາມເຊົ້ານີ້ ເກືອປານີ້ຄັກໆ ພີ່ນ້ອງ ມັນເຫັນລົດສຸໂຕ ມັນຂຶ້ນມາເອົາອອກຊີເຈນເນາະ ເຫັນບໍ່? ນີ້ນະ ປາຕະພຽນນ້ອຍ ມັນຂຶ້ນມາເອົາອອກຊີເຈນ ນີ້ລອຍນ້ຳກົ້ນອັນນີ້ ຢາກຫົວອາຫານ. ໂອ້ຍ ຊິລອງຫວ່ານໃຫ້ເບິ່ງ ຖ້າເບິ່ງເດີພີ່ນ້ອງ. ຍາມເຊົ້ານີ້ບັນຍາກາດມັນໄດ້ເນາະ ກັບປາມັນຂຶ້ນມາຫຼາຍ ນີ້ ລອຍມາແລ້ວບາດນີ້. ປາເຂັງ ປາເຂັງນະ ສ່ຳນີ້ພີ່ນ້ອງ ໂຕໃຫຍ່ສຸດເກືອບ 4 ນິ້ວ ສ່ຳນີ້ ໂຕໃຫຍ່ແຮງ. ບອຍຄິດວ່າປານິນພຸ້ນລະ ປານິນນະບໍ່ທໍ່ປາເຂັງສ່ຳຄວາມໃຫຍ່. 4 ເດືອນແລ້ວພີ່ນ້ອງ ເຮົາປ່ອຍປາມານີ້ນະ ຊິ 4 ເດືອນແລ້ວ ສະຫຼອຍວ່າເກືອບ 4 ເດືອນເນາະ 3 ເດືອນແລ້ວຕອນນີ້. ເບິ່ງນີ້ປາເຂັງ ພໍມັນໃຫຍ່ໄດ້ຮູ້ວ່າມັນຫຼາຍ ປາເຂັງ ເຫັນບໍ່ນີ້ ໂຕໃຫຍ່ຢູ່ເນາະ ປາເຂັງໃນນີ້ ພໍປີ້ງ ປີ້ງແຊບມັນໆເນາະ ປາເຮົານີ້ ຄອງເຮົານີ້ແຊບຂະໜາດນີ້ເນາະ ແຊບອີ່ຫຼີເດ້. ປີ້ງມື້ນັ້ນນະ ມັນຄັກອີ່ຫຼີ. ຍ່ວຍໆ ຍ່ວຍໆ. ເດ້ ປາເຂັງໃຫຍ່ ນີ້ໆໆ ນີ້ນະ. ນັ້ນ ຂ້ອຍນຶກວ່າປານິນພຸ້ນແລ້ວພີ່ນ້ອງ. ມີໂຕໃຫຍ່ກວ່ານີ້ອີກເດ້ ນີ້ ມີອີກໂຕໜຶ່ງເນາະ ໃຫຍ່ກວ່ານີ້ຫຼາຍເຕີບ ແຕ່ວ່າບໍ່ເຫັນມັນຂຶ້ນມາ. ໂອ້ ໂອ້ຍເນາະ ຖືວ່າປາເຂັງເຮົາປະສົບຄວາມສຳເລັດ. ມັນໃຫຍ່ອີ່ຫຼີພຸ້ນແຫຼະພີ່ນ້ອງ ຈັ່ງຊິຕຶກກິນໃຫ້ມັນໄຊມັນສະເໝີກັນເນາະ. ຄັນມັນໃຫຍ່ດຳໂຕນະ ເຮົາກໍບໍ່ຢາກຕຶກ ເພາະວ່າມັນເອົາຍາກ ຄັນຊິເອົາແຕ່ໂຕໃຫຍ່. ລໍມັນໃຫຍ່ກ່ອນຈັ່ງຊິກິນບາດດຽວ ໃຫ້ມັນໃຫຍ່ເບິດຊຸໂຕເນາະ. ສ່ວນປາຕະພຽນກໍເຊົາຕຶກກິນແລ້ວ ມັນຍັງບໍ່ໃຫຍ່ພີ່ນ້ອງ ບໍ່ໃຫຍ່ພຸ້ນລະ. ເບື້ອງຂ້າງເບື້ອງເໜືອພີ່ນ້ອງ ບາດນີ້ເດ້ນະ ປາຕະພຽນນ້ອຍເຂົາ. ສ່ວນກຸ້ງນະບໍ່ເຫັນພີ່ນ້ອງ ປາກິນເບິດບໍ່ ຫຼືແນວໃດ? ບໍ່ເຫັນ ເຫັນແຕ່ປາຕະພຽນທີ່ປ່ອຍໃໝ່. ກຸ້ງອັນກ້າມເຮົານະບໍ່ເຫັນ ຫຼືວ່າມັນໄປລີ້ບໍ? ບໍ່ເຫັນອັນນີ້ເດ້ພີ່ນ້ອງ ກຸ້ງ ມີສອງຢ່າງຫັ້ນແຫຼະ ປາກິນເນາະ ກັບມັນໄປ. ອັນນີ້ອ່າງປາດຸກພີ່ນ້ອງ. ປາດຸກນະມີຢູ່ເນາະ ມັນຂຶ້ນມາກິນຢູ່ຕະຫຼອດ ເຫັນບໍ່? ມອຍເກືອແລ້ວມັນກໍຂຶ້ນມາກິນຢູ່ເດ້ ປະມານ ຂຶ້ນຫຼາຍສຸດກໍປະມານເກືອບ 10 ໂຕນີ້ແຫຼະ ທີ່ເຫັນ ແຕ່ບໍ່ຮູ້ມັນມີຍັງຈັກໂຕເນາະ ປ່ອຍໄປສອງຖົງ ຫຼືວ່າມັນຕາຍໄປນຳບໍ່? ເຫັນຂຶ້ນມານີ້ ຕາມທີ່ເຫັນນີ້ລະພີ່ນ້ອງນີ້ ປະມານເກືອບ 10 ໂຕເນາະ ເຫັນບໍ່? ຂຶ້ນມາກິນຢູ່. ບັນຍາກາດຍາມເຊົ້າ ທີ່ບ້ານສວນຂອງເຮົາ ຊຸ່ມຊ່ຳ ຝົນຕົກປ່ອຍໆເນາະ. ນີ້ປາມັນມາອອກຊິເຈນຢູ່ນີ້. ຄລິບນີ້ກໍຊິຂໍເກັບພາບບັນຍາກາດໄວ້ສ່ຳນີ້ເດີເນາະພີ່ນ້ອງ. ຂອບໃຈ FC ເບິດສູ່ຜູ້ສູ່ຄົນທີ່ຕິດຕາມ ແລະກໍເປັນກຳລັງໃຈໃຫ້ຕະຫຼອດມາເດີພີ່ນ້ອງເນາະ. ໄປແລ້ວ ສະບາຍດີ.